ເຄິ່ງ ຝັ່ງໄທເອີ້ນວ່າປາກົດຄັງ ບ້ານເຮົາເອີ້ນວ່າປາເຄິ່ງ. ມື້ນີ້ຊິຈັດເມນູຕົ້ມ ແລ້ວກໍກ້ອຍເນາະພີ່ນ້ອງ. ກໍຈະໃຫ້ແມ່ກັບເອື້ອຍເປັນແມ່ຄົວ. FC ຖາມວ່າຊິອີ່ມຢູ່ບໍ່ນໍ ປາໂຕດຽວ ຄົນເປັນເທົ່າໃດຄົນ. ອີ່ມຢູ່ເດີພີ່ນ້ອງ ໃສ່ນ້ຳຫຼາຍໆເອົາ. ມັນເປັນປາແຊບເນາະ ມັນໄດ້ແພງ. ເນື້ອມັນກະຫຼາຍຢູ່ເດີພີ່ນ້ອງເນາະ. ຄົນບໍ່ຢາກມີພໍກິນ ຫຼອກອອກມາໜ້າຕຶກ ເສຍດາຍຢູ່. ສ່ວນກະດູກມັນເຮົາກໍເອົາໄປຕົ້ມເນາະພີ່ນ້ອງ ຕົ້ມສົດນ້ຳ. ສ່ວນເນື້ອມັນເຮົາກໍກ້ອຍ ຫຼືວ່າລາບເນາະ. ສະບາຍດີພີ່ນ້ອງ ສະບາຍດີຕອນຊິທ່ຽງໆເນາະ. ຕອນນີ້ລົດກໍມາແລ້ວພີ່ນ້ອງ ລົດມາຮອດແລ້ວ ກໍຮອດສວຍແດ່ເນາະ. ເຂົາເຈົ້າກຳລັງເຂົ້າມາບໍ? ມາຈັກຄັນ ລົດຫຍັງນະ? ແທັກເຕີກັບລົດລາມ ແລ້ວກະ ສາມຄັນ. ລົດຈົກ ລົດລາມ ມັນຍ່າງເຂົ້າມາໃນລົດຈົກ. ພີ່ນ້ອງຕຽມເລີ່ມອັນນີ້ເນາະ ແລ້ວກໍຊິມີຜູ້ໃຫຍ່ບົງຜູ້ໃຫຍ່ບ້ານເພິ່ນມາຄອບເຈົ້າຖິ່ນເຈົ້າຖານເນາະພີ່ນ້ອງເນາະ ປູ່ຕາ ເພາະວ່າເຂດນີ້ເປັນປ່າເນາະ ເປັນປ່າໃຫຍ່ຫັ້ນແຫຼະ. ກ່ອນເຮົາຈະເລີ່ມເຮັດ ເຮົາກໍໄດ້ຂໍອະນຸຍາດເພິ່ນກ່ອນ ຈຸດທູບ ອັນນີ້ຂໍອະນຸຍາດເຈົ້າທີ່ເຈົ້າທາງເນາະ. ລູກຫຼານຊິມາຢູ່ມາທ່ຽວແຖວນີ້ເດີ ຊິມາຂໍອະນຸຍາດເຮັດທາງເຂົ້າໄປແລ້ວ ບາດນີ້ຊິມາຢູ່ໃນນີ້. ແບັກໂຮມາແລ້ວພີ່ນ້ອງ. ໂອ້ ມີລົດປະມານສາມຄັນເນາະ ມີແບັກໂຮ ມີແທັກເຕີ ແລ້ວກໍລົດດາມ ລົດດຳ ບິດຢູ່ບໍ່? ໄປ ໄປ. ບິດຢູ່ບໍ່? ລົງອີກ ບໍ່ບິດໄດ້ຫາດອນ ຕ້ອງມີໄມ້ແຍ່ຂຶ້ນບໍ່? ບໍ່ບິດອີກ ຫາໄມ້ແຍ່ ໄມ້ແຍ່ກ່ອນ. ບ່ອນຫັ້ນກະຊິບໍ່ບິດອີກ ກະຈະແຍ່ອີກ. ຄັນລາວວຽນມາທາງນີ້ຊິບິດບໍ່? ຄິດວ່າ ເອົາແຍ່ຂຶ້ນອີກຈັກໜ້ອຍ ຊິແຍ່ຢູ່ພີ້ກໍໄດ້. ລົດແບັກໂຮມັນຕົກມາແລ້ວ. ເຫຼືອກະສະບາຍເນາະ. ໂອ້ ແທັກເຕີຄູໂບຕ້າ ນີ້ ທີມງານເພິ່ນມາແລ້ວເນາະ ຊິເຮັດທາງ. ບໍ່ແມ່ນມີແຕ່ຄູໂບຕ້າເລີຍພີ່ນ້ອງເອີຍ ກໍລາຄາມັນຊິແພງແດ່ເນາະ. FC ເພິ່ນວ່າ ເຮົາບອກລາຄາໄປ ລາຄາທີ່ເຮົາຈ້າງນີ້ປະມານ 50,000 ບາດເນາະພີ່ນ້ອງ ຫຼືວ່າເປັນເງິນກີບ 35 ລ້ານກີບ. FC ບາງຄົນເພິ່ນກໍວ່າບໍ່ແພງປານໃດ ເພິ່ນວ່າ. ສຳລັບບາງຄົນອາດຊິວ່າບໍ່ແພງປານໃດເນາະ ແຕ່ວ່າສຳລັບເຮົາຖືວ່າເກັບເງິນ ຖອນເງິນຈັ່ງຊີ້ນະ ກວ່າຊິໄດ້ 50,000 ກໍຫຼາຍຢູ່ເດ້ພີ່ນ້ອງ ກໍຖືວ່າແພງສຳລັບເຮົາວ່າຊັ້ນຊະ ແຕ່ວ່າກໍພໍສູ້ໄດ້ເນາະພີ່ນ້ອງ. ໄປ ເພື່ອຄວາມສະດວກສະບາຍຂອງຕົວເຮົາເອງເນາະພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ບ່າວສຸກກັນເດີພີ່ນ້ອງ ບໍ່ເຮັດຫຍັງດອກ ເບິ່ງຄລິບໃຫ້ບ່າວສຸກກໍໄດ້. ບ່າວສຸກຊິພະຍາຍາມຖ່າຍຄລິບໃຫ້ມັນໄດ້ຫຼາຍໆເນາະ ຕໍ່ມື້ໜຶ່ງ ພໍໄດ້ອັນນີ້ ທົດແທນເງິນທີ່ເສຍໄປ. ລົດດຳມາແລ້ວສາມຄັນນະ. ຖ້າພໍ່ບ້ານເຂົາເຈົ້າລົງມາຄອບແລ້ວກະໃຫ້ເຂົາເຈົ້າ ໂອ້ ຊຸບເປີ ຊຸບເປີຄືຄັກແທ້ເວີຍ. ໂອ້ ຄັກເວີຍ ປາດໂທ້ ວ່າທຳອິດເຮົາວ່າຊຸບເປີຜູ້ໃຫຍ່ເດ້. ໂອ້ ຊຸບເປີອີ່ຫຼ້ອຍຂະໜາດເນາະ ຊຸບເປີເຈົ້າ. ຖ້າພໍ່ບ້ານມາບອກນີ້ ເຂົາເຈົ້າກຳລັງລົງມາ. ໂອ້ ຄັກເນາະ ຊຸບເຟີເນາະ ປ້າ ຂາເຖິງເບຣກເຖິງອັນນັ້ນຢູ່ເນາະ. ເຮົາຍັງຂັບບໍ່ທັນເປັນ ບ່າວສຸກຍັງ ຂ້ອຍຍັງຂັບລົດບໍ່ທັນເປັນເລີຍພີ່ນ້ອງເອີຍ. ຄັກອີ່ຫຼີ ລາວເປັນລະ. ອັນນີ້ໜ້າຈະໄດ້ ອັນນີ້ເນາະ ຄິດວ່າໜ້າຈະແຖວນີ້ລະມັ້ງ ຄິດວ່າ. ຖ້າເຈົ້າຂອງດິນເຂົ້າມານຳ. ທີມງານເພິ່ນມາຄົບແລ້ວພີ່ນ້ອງ ທີມງານລົດດຳ. ໂອ້ ຄັກໆໆ ທຳງານເປັນທີມງານ. ນ້ອຍໆກໍເອົາລູກເຂົາໄປເຮັດວຽກນີ້ ໂອ້ຍ ນ້ອຍໆກໍຂັບລົດເປັນແລ້ວ ສຸດຍອດ ສຸດຍອດ ເກັ່ງຄັກພີ່ນ້ອງ. ເຕີມນ້ຳມັນໃສ່ແລ້ວມັນ. ລໍຜູ້ໃຫຍ່ບ້ານມາບັດນີ້ ເລີ່ມພາລະກິດນະຄັບ. ດິນເຂດນີ້ຈະເປັນດິນອັນນີ້ເດີພີ່ນ້ອງ ດິນຫີນແຮ່ເນາະ ມີຫີນ ເຊິ່ງເຮົາເຮັດທາງກະເໝາະສົມເລີຍພີ່ນ້ອງ. ເພາະວ່າຫຍັງ ເພາະວ່າມັນມີຫີນຢູ່ປະສົມເລີຍ ມັນຈະບໍ່ເລະເນາະ. ຂຸດດິນຂຸດຫຍັງຂຶ້ນກໍໄດ້. ແລ້ວທຸກຄົນ ຕອນນີ້ຜູ້ໃຫຍ່ເພິ່ນມາເບິ່ງໃຫ້ແລ້ວເນາະ ວ່າພື້ນທີ່ບ່ອນໃດເຮົາຊິເຮັດທາງໄດ້. ກະເພາະວ່າອັນນີ້ດິນອີກຂອງເພິ່ນເນາະພີ່ນ້ອງ ຢູ່ຈຸດນີ້ລະ ມັນຈະມີດິນຂອງບ້ານນັ້ນທີ່ເພິ່ນຈົ່ງໄວ້ເຮັດທາງອີກບ່ອນໜຶ່ງເນາະ. ກໍເລີຍວ່າໃຫ້ຜູ້ໃຫຍ່ພໍ່ບ້ານຫຍັງເພິ່ນມາເບິ່ງຫັ້ນນະ ວ່າບ່ອນໃດເປັນດິນຂອງເຂົາເຈົ້າ ບ່ອນໃດເຮັດທາງໄດ້ເນາະ. ກໍໃຫ້ເພິ່ນຊີ້ໃຫ້ຊີ້ບອກວ່າເຮັດໄປໄດ້ບ່ອນໃດ ບໍ່ຢາກໃຫ້ກະທົບໃຜຫັ້ນແຫຼະເນາະພີ່ນ້ອງ. ແລ້ວກະທາງເສັ້ນນີ້ທີ່ເຮົາເຮັດໄປນີ້ກະເປັນຂອງບ້ານເລີຍເນາະພີ່ນ້ອງ ເປັນທາງບ້ານ ເປັນທາງສາທາລະນະວ່າຊັ້ນຊະ. ອັນນີ້ແມ່ນດິນເຂົາບໍ່ຊະ ເຈົ້າ ດິນລວມບໍ່? ໂດຍ ໂອ້ ຄັນໄດ້ທາງນີ້ແຮ່ງງ່າຍເນາະ ຖືໄປເລີຍ ມັນຈັ່ງທ່ຽວງ່າຍ. ໂອ້ ຕົວນີ້ເປັນຫໍປູ່ຕາບໍ່? ໂອ້ ທາງນີ້ເປັນຫໍປູ່ຕາພີ່ນ້ອງ. ບໍ່ຫານຢູ່ນະ ມັນຍາກຢູ່ນະ. ແລ້ວແຕ່ນີ້ກັນ ຖ້າພວກເດັກໄປລຽບສາຍໄຟລົງໄປນີ້ກໍຂ້າມກັນ ແມ່ນແຕ່ວ່າບັດນີ້ ຕາມສາຍໄຟ ຕາມສາຍໄຟໄປຈັ່ງຊີ້ ຈັ່ງຊິຫານ ຫົນທາງຢູ່ ຕາມສາຍໄຟ ບ້ານດຽວນຳເນາະ ນີ້ຄືເຮັດໃຫ້ບ້ານ ເຮັດໃຫ້ບ້ານຫັ້ນແຫຼະ. ເຮົາຊິເວົ້າອະທິບາຍໃຫ້ຟັງ ຄັນອອກມານີ້ມັນຜິດຫຼາຍ ມັນໄດ້ລວມກັນໝົດບ້ານໝົດເມືອງ. ແມ່ນຫັ້ນແຫຼະ ຄັນວ່າໃນເຂົາມາພີ້ ຄັນວ່າໄປຫັ້ນລະເວົ້າກັນເທົ່າໃດ ສອງຄົນເທົ່ານັ້ນນະ. ເຈົ້າກໍເຮັດ ຂ້ອຍກໍເຮັດ ເຈົ້າຊິຊ່ອຍຂ້ອຍກໍຊ່ອຍ ເຈົ້າບໍ່ຊ່ອຍຂ້ອຍຊິເຮັດໄປທ່ຽວນຳກັນ. ໂດຍ ໂດຍ ແມ່ນຫັ້ນແຫຼະ ແມ່ນ. ແຕ່ວ່າຊື່ນີ້ ມີແຕ່ຕາມນີ້ ໄປຈັ່ງຊີ້ ໄປເບິ່ງນີ້ເດີເນາະ ໄປເບິ່ງນີ້ ລຽບເຈົ້າໄປເມືອງເບື້ອງນີ້ ໃຫ້ເຈົ້າຂອງດິນລາວມາເບິ່ງນຳ ມັນຈັ່ງຊິອັນນີ້ ໄປເບິ່ງນຳກັນ. ແຕ່ວ່າເຮັດໄປແລ້ວເຈົ້າຂອງດິນບໍ່ນີ້ເນາະ. ເຮົາກໍເຮັດນຳລາວ ລາວກໍຍັງຊິເຮັດຫົນທາງລົງຢູ່. ແລ້ວເຮົາຊິເຮັດເດີ. ອັນເຮັດແລ້ວກໍທ່ຽວນຳກັນ ແຕ່ວ່າມັນເບົາ ສະດວກສະບາຍ ເບົາ ເຂົ້າໄປນີ້ແລ້ວມັນຕ້ອງບໍ່ໄດ້ ມັນຍາກ ມາພີ້ແລ້ວເບົາ ຍາກ ຍາກ ຢູ່ຍິນນຳກັນນັ້ນແຫຼະ. ເຮົາກໍຢາກໃຫ້ລູກໃຫ້ຫຼານພັດທະນາຢູ່ ແຕ່ວ່າມັນຈຳເປັນ. ອັນນີ້ເຂດຝັ່ງນະ ເພິ່ນວ່າມີ ເປັນເຂດຂອງປູ່ຕາເນາະພີ່ນ້ອງ. ເຈົ້າບໍ່ທັນເຫັນດອກ ເຂົ້າໄປໃນນັ້ນ. ແມ່ນແລ້ວ. ຕອນມາແທກຂາຍໃຫ້ເຂົາ. ຂ້ອຍກໍມາ. ເຂດນີ້ເປັນເຂດຂອງປູ່ຕາເນາະພີ່ນ້ອງ ເພິ່ນບໍ່ຢາກໃຫ້ເຮັດເຂົ້າມາປານໃດ ເພາະວ່າອັນນັ້ນເນາະພີ່ນ້ອງ ທາງຝັ່ງລາວເຮົາຖືໄດ້ພີ່ນ້ອງ ເລື່ອງແນວນີ້ເນາະ ອັນແບບວ່າປູ່ຕາຊິເປັນຄົນປົກປັກຮັກສາໝູ່ບ້ານຈັ່ງຊີ້ນະ ເຂົາເຈົ້າກໍບໍ່ຄ່ອຍຢາກແຕະ ເພາະວ່າມັນຢ້ານ ອັນນີ້ເພິ່ນບໍ່ພໍໃຈແລ້ວ ມັນຈະມີແນວບໍ່ດີເນາະ. ຕາມຄວາມເຊື່ອສ່ວນບຸກຄົນເດີພີ່ນ້ອງ ອັນນີ້ບໍ່ຕັດສິນໃຈເນາະ. ເຮັດກິນໄວ້ຖ້າ. ຄືເຄື່ອງນັ້ນເຮົາເອົາມາຄົບແລ້ວ ເຄື່ອງທີ່ເຂົາ ໂອ້ ເດ້ ສາວແດນ ແຕ່ວ່ານີ້ນະ ນີ້ເນາະ ສາວແດນ ສາວແດນເນາະ. ເດ້ພີ່ນ້ອງ ວ່າສຸຄິດວ່າໜ້າຈະແຖວໆນີ້ແຫຼະ ຕົງໄປ. ອັນນີ້ເປັນດິນເຂົາເນາະ ເປັນຕາດິນຂອບທອງ. ດີເນາະພີ່ນ້ອງ ຜູ້ໃຫຍ່ບ້ານ ຜູ້ໃຫຍ່ເພິ່ນກະລົງມາເບິ່ງນຳ ແບບວ່າເພິ່ນເຫັນດີນຳຫັ້ນນະ ວ່າຢາກໃຫ້ລູກຫຼານພັດທະນາເຂົ້າມາ ກະໃຫ້ແນ່ແຕ່ເພິ່ນອັນນີ້ເນາະ ຊ່ອຍພີ່ນ້ອງ. ໄປ ດຽວພາເພິ່ນລົງໄປກິນເຂົ້າ ເພາະວ່າທາງໜ້າເຮັດເມນູກ້ອຍປາ. ສ່ວນອັນນີ້ຍັງຂາດຜູ້ໜຶ່ງເນາະພີ່ນ້ອງ ກໍຄືເຈົ້າຂອງທີ່ດິນຕົງນີ້ແຫຼະເນາະ. ຖ້າເພິ່ນມາ ຖ້າເຈົ້າຂອງທີ່ດິນມາ ເພາະວ່າອັນນັ້ນ ພື້ນທີ່ດິນຂອງບ້ານຫັ້ນ ມັນອັນນັ້ນນະພີ່ນ້ອງ ມັນເປັນຂອງພື້ນທີ່ປູ່ຕາເນາະ ເພິ່ນບໍ່ຢາກແຕະ ບໍ່ຢາກຕ້ອງຈັ່ງຊີ້ນະ. ຕີໂຊເຟີລົດໄປກິນເຂົ້າໄປ. ໂຊເຟີລົດ ໄປກິນເຂົ້າໄປ ກິນເຂົ້າກ່ອນ ຊາມເພິ່ນຊິມາ ຖ້າເຈົ້າຂອງດິນມາ ຖ້າເຈົ້າຂອງດິນ ອັນນີ້ທົ່ງນີ້ມາກ່ອນເດີພີ່ນ້ອງ ເຈົ້າຂອງດິນຕອນນີ້ ທົ່ງນີ້ ໃຫ້ຜູ້ໃຫຍ່ເພິ່ນມາເບິ່ງນຳກັນ ໃຫ້ມັນຖືກມັນຕ້ອງຫັ້ນແຫຼະເນາະພີ່ນ້ອງ ບັດທາງຫຼັງມາກໍຈັ່ງບໍ່ມີບັນຫານະ ເພາະວ່າທຸກຄົນເຫັນດີເຫັນຊອບນຳກັນເບິດທຸກຢ່າງ. ໄປກິນເຂົ້າກ່ອນໄປ ຊາມເຂົາເຈົ້າຊິມາ ພວກໂຕຊິໄດ້ເລີ່ມພຸ້ນແຫຼະ ປ້າຍພຸ້ນແຫຼະ. ໂອເຄ. ກິນເຂົ້າກ່ອນ ແຕ່ວ່າເນາະພໍ່ເນາະ. ແຕ່ວ່າລາວຍ່າງມາສອງເທື່ອແລ້ວລາວວ່າ ພໍດີແຫຼະ ກິນເຂົ້າຈັ່ງເຊົາເມື່ອຍ. ແລ້ວຄ່ອຍມາຈອດລົດຢູ່ພີ້ກ່ອນ. ຕອນນີ້ກໍເບິ່ງຫັ້ນເບິ່ງນີ້ເນາະພີ່ນ້ອງ ຕອນນີ້ເຈົ້າຂອງດິນເພິ່ນມາແລ້ວ ເຮົາຈະໃຫ້ເພິ່ນມາເບິ່ງນຳເນາະ. ກິນເຂົ້າກ່ອນບໍ? ກິນເຂົ້າເພນກ່ອນເນາະ ຊິທ່ຽງແລ້ວນີ້ ຟ້າວຢູ່ບໍ່? ກິນເຂົ້າກ່ອນ ກິນເຂົ້າກ່ອນຊະ ກິນເຂົ້າກິນນ້ຳກ່ອນ. ໂອ້ ເທີເພິ່ນນີ້ບໍ? ຊິມາເຮັດທາງ ເພິ່ນຢາກເຮັດທາງລົງມານີ້ ກໍເລີຍວ່າຢາກໃຫ້ເອື້ອຍມາເບິ່ງແດ່ນະ ຢ້ານມັນຖືກດິນເຈົ້າ ຈັ່ງຊີ້ນະ ດິນເຈົ້າຢູ່ໃສ ຢູ່ໃສ ຈັ່ງຊີ້. ໃຊ່ໂນ່ເດ້ລະ? ໄອ້ໂນ່ບໍ່ເຫັນ ໂທໃສ່ກໍບໍ່ໄດ້ ວ່າໂທລະສັບຕາຍຢູ່. ກວ່າຈະມາຮອດ ຍາກເຕີບແລ້ວພີ່ນ້ອງເອີຍ. ບໍ່ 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 ເຮັດແຕ່ຕົງມານີ້ ສ່ວນແຍກກໍຈັ່ງອີກທີໜຶ່ງ. ເພິ່ນສະບາຍຢູ່ເດ້. ດີແຕ່ວ່າມີຄົນມາເຮັດໃຫ້ ມັນຈັ່ງບໍ່ເປືອງ. ແມ່ນບໍ່? ຈົ່ມກໍຕ້ອງຈົ່ມນຳກັນ ນຳກັນ. ກໍທ່ຽວ ພໍໄດ້ທ່ຽວນຳກັນສະບາຍເນາະ. ບໍ່ ບໍ່ ຍັງເປັນພິເສດແລ້ວຜູ້ນັ້ນ ໃຫ້ພັກຜ່ອນ. ເຮັດຄອງເຮັດຫຍັງ ໂອ້ຍ ເຮັດຄັກໄດ໋ທາງນີ້ ແບບອັນນັ້ນເລີຍໄດ໋ ບໍ່ໄດ້ເບີກຊື່ໆໄດ໋ ເຮັດທາງ. ແມ່ນເດ້ ຈ້າງ 35 ລ້ານພຸ້ນ. ພໍ່ຊື່ຫຍັງພໍ່ນະ? ເຈົ້າຫັ້ນແຫຼະ. ບົວລີ ບົວລີ. ພໍ່ເຖົ້າບົວລີ ໂອ້ 80 ປີແລ້ວບໍ່ພໍ່? ຮະ? 84. 84 ວ້າ ປານນັ້ນຍັງແຂງແຮງຢູ່ເນາະ ລາວວ່າລາວຍ່າງລົງມາສອງສາມເທື່ອແລ້ວວ່າ. ກິນເຂົ້າກ່ອນເນາະ ດຽວເບິ່ງກ່ອນ ເຂົາແລ້ວແລ້ວບໍ່ແມ່ຄົວເຮົາ ເອົາສາດມາປູກ່ອນ. ຊິມາຢູ່ນານີ້ແຫຼະ. ໃກ້ຊິແລ້ວລະບໍ? ຍັງດົນບໍ່? ເພິ່ນມາກິນເຂົ້າແລ້ວນີ້. ກິນເຂົ້າກ່ອນກໍໄດ້. ໂອ້ ໄດ້ໂພດເນາະ ເຮັດບວກຄືຊິເອົາອອກ ນີ້ໆ ມາໃສ່ໝໍ້ຕົວນີ້. ໂອ້ ເມນູເຮົາກະກ້ອຍ ກ້ອຍປາເນາະພີ່ນ້ອງ. ໄປ ເອົາສາດໄປປູ ເອົານ້ຳເອົາຫຍັງໄປ. ໄປເສືອເອົານ້ຳພຸ້ນແຫຼະ ໂຮມກົກອັນນະ ໃຫ້ບັກດອນຍ້າຍອັນນັ້ນອອກ. ເອົາອັນນີ້ໄປ ເອົາຖັງນ້ຳແຂງນີ້ນະໄປນີ້. ຍ້ອຍໄປໂລດ ຍົກເບຍໃຫ້ເພິ່ນກິນ. ເອົາໄປໃນອັນ ສຸຖ່າຍຄລິບຢູ່ບໍ່? ຄືບໍ່ຖ່າຍແດ່? ມີຄົນຖ່າຍຢູ່ບໍ່ຢູ່ນີ້? ຢ້ານວ່າບໍ່ມີຄົນຖ່າຍ ເຮັດກິນເຮັດຫຍັງ. ເອວາລາວຊຶກຢູ່ເນາະ ເອວາລາວ. ດຽວເຮົາຊິກິນເຂົ້າເພນເນາະພີ່ນ້ອງ ແລ້ວກໍຈັ່ງຄຸຍເລື່ອງວຽກເລື່ອງງານໃຫ້ມັນແຕກກັນເນາະ. ເດີ ໃຫ້ພວກນີ້ເດີ ບອກເດີ. ໂອເຄ ໃຫຍ່ເພິ່ນພຸ້ນ. ວິດກັນຢູ່ບໍ່ດອນ? ກ້ອຍປາເນາະພີ່ນ້ອງ ມື້ນີ້ເຮົາຈະກ້ອຍປາສູ່ເພິ່ນ. ຕູດອັນນີ້ໄປອີກບໍ່ດອນ? ບໍ່ພໍກັນຕິ? ເອົາຫຼວງ ເອົາຫຼວງມາແດ່. ຕູດລົດ ແລ້ວກະຕູດບ່ອນນັ້ນໄປໃຫ້ເພິ່ນ. ໄປທຸກຄົນ ດຽວເຮົາຊິໄດ້ຈົບບັນຍາກາດພຽງສ່ຳນີ້ເນາະ. ບາຍບາຍ. ປາແຫຼະ.